ເລີ່ມເລີຍ. ເຮົາມາເຮົາກໍເຂົ້ານີ້ ແລ້ວກໍເຂົ້າບວກ ສະແກນລະຫັດ ແມ່ນ ເຮົາສະແກນລະຫັດ ແລ້ວກໍເຮົາກໍມາເອົາລະຫັດນີ້ ນີ້ QR ຕົວນີ້ເນາະ. ເຮົາກໍຄລິກປັບ ນີ້ ອັນນີ້ຄືມັນລັດເລີຍ ເພາະວ່າມັນຈື່ລະຫັດ ມັນຈື່ລະຫັດ Wi-Fi. ເພາະວ່າມາແລ້ວມັນຊິໃຫ້ໃສ່ລະຫັດ Wi-Fi ກ່ອນ ກ່ອນອື່ນ ເມື່ອກີ້ນີ້ ແຕ່ອັນນີ້ມັນລັດໄປເລີຍເນາະ ເພາະວ່າເຮົາເຄີຍເພີ່ມໄປແລ້ວ. ແຕ່ໃໝ່ໆນະຊິໄດ້ໃສ່ລະຫັດ Wi-Fi. ແມ່ນ ນີ້ຄືມັນມາແລ້ວມັນລັດໄປເລີຍນີ້. ເພາະວ່າເຮົາເຄີຍເຂົ້າໄປແລ້ວ ວ່າຊັ້ນຊະ. ລັດລະບີບຕົວໃດ ບີບມັນ ບີບຂ້າງນັ້ນເລີຍເນາະ. ແມ່ນ ມັນມາ ມັນຊິໃຫ້ເຂົ້າໄປເລີຍນີ້. ຄືເພາະວ່າເຮົາໃສ່ລະຫັດ Wi-Fi ໄປແລ້ວເມື່ອກີ້ ແລ້ວກະເຂົ້າຕັ້ງຄ່າ ສົມມຸດວ່າເຮົາຢາກໃຫ້ມັນພລິກຫົວຄືນ ແລ້ວເຂົ້າມຸມມອງ ແລ້ວກະນີ້ໝູນພາບ ນີ້ ພາບມັນກໍກັບມາຕັ້ງ. ອັນນີ້ຄືເຮົາຕັ້ງໝູນຕິດຕາມໄວ້ເນາະ. ຖ້າສົມມຸດວ່າເຈົ້າຢາກປິດ ກໍເຂົ້ານີ້ ຕັ້ງຄ່າການຕວດຈັບ ນີ້ ການໝູນຕິດຕາມອັດສະລິຍະ ເຮົາປິດ ມັນກໍຊິປິດບັດນີ້ ມັນກໍຊິບໍ່ໝູນ. ເຮົາຕັ້ງໄວ້ມຸມໃດ ມັນກໍຢູ່ມຸມນັ້ນ. ສົມມຸດວ່າເຮົາຢາກໄດ້ມຸມນີ້ ເຫັນບໍ່? ສ່ຽນເອົາເອງ. ແມ່ນ ເຮົາສ່ຽນເອົາ ເຮົາຢາກໄດ້ມຸມໃດ ເຮົາສ່ຽນເອົາ. ແຕ່ໃຫ້ໝູນຕາມນັ້ນກໍເຮົາສ່ຽນໄດ້ຄືກັນເນາະ. ແມ່ນ ໝູນຕາມເຮົາກໍສ່ຽນໄດ້ຄືກັນ ຄືມັນໝູນຕາມ ເຮົາສ່ຽນໄວ້ ສົມມຸດວ່າຢູ່ແບບນີ້ເນາະ ມີຄົນຍ່າງຜ່ານມາ ແລ້ວມັນກໍຍ່າງ ມັນກໍໝູນຕາມໄປ ພໍຄົນໄປວິດປຸບ ມັນກໍໝູນກັບມາຢູ່ໃນມຸມນີ້ຄືເກົ່າຂອງມັນ. ປະມານນີ້. ຄັນວ່າຕອນໂຕສະແກນນີ້ ຄັນບໍ່ເຂົ້າໃຈກໍມີແຕ່ໂທມາຖາມ. ແມ່ນ ເພາະວ່າເຮົາເຂົ້າໄປແລ້ວທີແລກ ມັນເລີຍລັດ ລັດ ລັດ ລັດໄປເລີຍຫັ້ນນະ. ເພາະວ່າເຮົາເຂົ້າສະແກນເນາະ ສະແກນປຸບນີ້ ມັນຊິໃຫ້ໃສ່ລະຫັດ ໃສ່ລະຫັດແລ້ວເຂົ້າຕັ້ງຄ່າຄວາມປອດໄພ ລະຫັດນີ້ ເຮືອນ ລະຫັດ Wi-Fi ເນາະ. ແມ່ນ ລະຫັດ Wi-Fi. ສ່ວນລະຫັດ Wi-Fi ກະນີ້ ລະຫັດ Wi-Fi 98732113 ນີ້ ເຫັນບໍ່? ຈົດອອກມາໄວ້ນະ. ມັນໃຫຍ່ໂພດນີ້. ດຽວເຮົາຊິຈົດອີເມວຂອງໃຫ້ ອີເມວລະເປັນຂອງ iPhone ຫັ້ນເນາະ. CHMAPHO ຊື່ອີເມວວ່ານະ. ແມ່ນ GMAILCOM. ນີ້ຄືລະຫັດເຂົ້າເນາະ ລະຫັດເຂົ້າຕົວນີ້ ຫຼືວ່າເບິ່ງ ເຈົ້າປົດລັອກດູ. ເຮົາຊິເຂົ້າໄປເບິ່ງ ດຽວເຮົາອອກຈາກກ້ອງມາກ່ອນ ຊິເບິ່ງວ່າ ນີ້ເນາະ ຄືສົມມຸດວ່າເປັນໜ່ວຍອື່ນເນາະ ຖ່າຍໄວ້ເດີ. ສົມມຸດວ່າເປັນໜ່ວຍອື່ນ ໜ່ວຍຂອງຢູ່ເຮືອນເນາະ ເຈົ້າໂຫຼດແອັບນີ້ມາແມ່ນບໍ່? ໂຫຼດແອັບມາປຸບ ເຂົ້າສູ່ລະບົບເລີຍຕົວນີ້ຫະ ຄືເຂົ້າສູ່ລະບົບເນາະ. ນີ້ກະໃສ່ເປັນລາວ ລາວຢູ່ເທິງ ໃສ່ເປັນລາວເນາະ. ນີ້ໃສ່ອີເມວບາດນີ້ MMAPHO. ນີ້ເນາະ ເຮົາໃສ່ອີເມວໄປແລ້ວແມ່ນບໍ່? ແລະ ມາໃສ່ລະຫັດ ລະຫັດຊິເປັນ S ໃຫຍ່ S ນ້ອຍ ນີ້ 1122 1122. ລະຫັດຊິສົ່ງມາພີ້ບາດນີ້ ເຮົາຕ້ອງມາເອົາລະຫັດຈາກໜ່ວຍນີ້. ເຈົ້າຄ່ອຍໃຫ້ຈັ່ງໄດ້ເນາະ. ແມ່ນ ເຈົ້າໃຫ້ຈັ່ງໄດ້. ຄືເຈົ້າກໍເຂົ້າໄປເອົາຢູ່ອີເມວແມ່ນບໍ່? ໂດຍ. ເຫັນລະຫັດອີເມວສົ່ງມາ ແລ້ວມັນກະຊິເຂົ້າໄດ້. ສົມມຸດວ່າເຮົາກົດເຂົ້າໄປອີກ ຄັນເຮົາບໍ່ໃຫ້ລະຫັດ ມັນກະເຂົ້າບໍ່ໄດ້ນີ້. ບໍ່ໄດ້. ເຮົາຮູ້ຈັກລະຫັດຢູ່ ແຕ່ເຂົ້າບໍ່ໄດ້. ມັນຕ້ອງເອົາອີເມວຈາກໜ່ວຍນັ້ນ. ສະແດງວ່າໜ່ວຍອື່ນທີ່ຈະ ແມ່ນ ຕ້ອງອະນຸຍາດເຈົ້າຂອງເຈົ້ານີ້. ເຂົ້າໃຈ. ຄືປະມານນີ້. ເຮົາຍອມອອກຈາກລະບົບຂອງເຮົາພຸ້ນໃດນີ້. ມັນກໍຊິມາເຕືອນຢູ່ນີ້ເນາະ. ແມ່ນ ແມ່ນບໍ່? ພະຍາຍາມບໍ່? ຄັນວ່າເຮົາຢາກປິດກໍປິດໄດ້ ເຮົາຢາກປິດກໍປິດໄດ້. ໄວຟາຍ ລະຫັດອີເມວຕົວນັ້ນເນາະ. ແມ່ນ. ລະຫັດໄວຟາຍຕ່າງຫາກ. ມັນຄືບໍ່ຖ່າຍໃນລົດນີ້ຫວາ? ມີຢູ່. ຢູ່ໃສ? ຢູ່ໃນລົດຕູ້ອະ. 3 2 3 2 1 3 ປະມານນີ້. ອັນນີ້ຊິເປັນລະຫັດອີເມວກ້ອງ ຕົວນີ້ຊິເປັນລະຫັດກ້ອງເນາະ. ເຈົ້າເຂົ້າຕົວນີ້ແລ້ວຕ້ອງໄປເອົາອີເມວແມ່ນບໍ່? ໂອເຄ ປະມານນີ້ ຖືວ່າໄດ້ລະ. ເບີໂທເຈົ້າກໍຂຽນໃສ່ນຳເລີຍເດີ. ຢູ່ນີ້ນະ ນີ້ມັນມີຢູ່ນີ້. ຊ່າງຈີກບິນຢູ່ ຈີກບໍ່ເຄີຍຕົກ. ສຽບໄຟ ແມ່ນ ສຽບໄຟໃສ່ໄດ້ເລີຍ ເອົາໄປແຂວນໄດ້ເລີຍເນາະ. ຄັນວ່າ ຊື້ສາຍ ຫາສາຍແຂວນເລີຍ. ແມ່ນ ມີແຕ່ ຢາກໃສ່ມຸມໃດເນາະ. ເຈົ້າຊິໃສ່ຈຸດໃດກໍເດີນໄຟໄປຫາມັນເທົ່ານັ້ນແຫຼະ. ສາຍຍາວ ສາຍຍາວ ສາຍເກົ່ານີ້ ສາຍໃນເຮືອນນະ. ພໍແຕ່ຊື້ປັກກໍຊື້ຫົວປັກນີ້. ແມ່ນ. ຫູປັກສຽບ ໃຊ້ໄຟເຕັ້ນໝົດແລ້ວ. ເຫັນບໍ່? ຊື້ໃສ່ລົດໄຟ ໃສ່ສາຍຕົວ ມັນມີອັນດຽວເດ້ ແລ້ວກໍໃສ່ສາຍໄຟ ສາຍ 2x1 ນະ. 2x1 ໄປຊື້ເອົາ. ແມ່ນ ຊື້ເອົາໃໝ່ ຄັນວ່າໃສ່ເຕັ້ນເບິດ. ແມ່ນ ເບິດລະ. ຕົວນັ້ນລຸງແປງເອົາໄປ ຕົວໃຫຍ່ຂອງຂ້ອຍຊື້ນັ້ນ ລຸງແປງເອົາໄປເນາະ. ສົ່ງມາເບິດ. ໂອ້ ມີແຕ່ເສັ້ນດຽວຢູ່ຫັ້ນ ມີຢູ່ດອກໜຶ່ງ. ສ່ຳໃສ່ກ້ອງ ສ່ຳໃສ່ກ້ອງລະສາຍ 2x1 ກໍໄດ້. ລາວຊື້ເພີ່ມດອກ ດອກໄຟເລື່ອງມັນຕາຍຢູ່ແລ້ວນະ. ບໍ່ກ່ຽວດອກ ສາຍໄຟແຕ່ມັນບໍ່ຕາຍ. ມັນບໍ່ຕາຍ. ຊັ້ນກໍບໍ່ເອົາຕົວໃຫຍ່ ມັນທົນນະ.